ອັນນັ້ນ ພີ່ໆ FC ຄອມເມັນມາວ່າເປັນໂລກໄຕບໍ່ຈັກ ເຈັບຫຼັງ ເພາະວ່າເຮົາເຄີຍເຂົ້າປ່າ ແລ້ວກໍກິນນ້ຳແບບບໍ່ສະອາດຫັ້ນນະ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບຕອນເຊົ້າວັນນີ້ ຂ້ອຍກໍຍັງບໍ່ທັນເຂົ້າປ່າ ຫຼືວ່າເຂົ້າໄຮ່ ຍັງຢູ່ບ້ານນີ້ແຫຼະ ນັ່ງຢູ່ເຮືອນຄົວຄົນດຽວ. ຄົນໃນຄອບຄົວເຮົາເຂົາກໍອອກໄປໄຮ່ໄປສວນເບິດທຸກຄົນເນາະ ເຫຼືອແຕ່ເຮົາຄົນດຽວນີ້ແຫຼະ. ຮູ້ສຶກວ່າບໍ່ສະບາຍປານໃດທຸກຄົນເອີຍ. ຕັ້ງແຕ່ກັບມາແຕ່ອັນປາກເຊປາກຊ່ອງ ຫຼືວ່າຈາກເຊກອງ ຮູ້ສຶກວ່າເມື່ອຍເນາະ ຫຼືວ່າຍ້ອນເຮົາແພ້ຢາບໍ່ ແບບມັນເມື່ອຍເລີຍຕົ້ນໂຕ. ແຮງເຮົາຂັບລົດກັບບ້ານແຕ່ເຊກອງຮອດບ້ານເຮົາ ຈົນຮອດ 8-9 ໂມງກາງຄືນ ຮູ້ສຶກວ່າເມື່ອຍແຮງເລີຍ ຈັກເປັນຫຍັງລະທຸກຄົນເອີຍ. ແລະຊ່ວງນີ້ນີ້ເຈັບແອວຍັງບໍ່ເຊົາເລີຍ ເຈັບແອວນີ້ເຈັບຕະຫຼອດເລີຍ. ເຮົາໄປຮັກສາຢູ່ໂຮງໝໍກະບໍ່ໄດ້ຮັບຜົນເນາະ ເຈັບແອວນີ້ຍັງບໍ່ເຊົາ. ທ່ານໝໍເພິ່ນວ່າກະດູກທັບເສັ້ນ ກະດູກທັບເສັ້ນ ແລ້ວກະເພິ່ນປັກເຂັມກະແລ້ວ ແຕ່ວ່າບໍ່ຫາຍ ສັກຢາກະຫຼາຍແລ້ວ. ແລ້ວກະຊ່ວງເຮົາສັກຢາ ຕີນເຮົາກະບວມເນາະ ຈົນເຮົາບີບກະມັນຫຼຸບເລີຍເນາະ ຕີນ ຈັກເປັນຫຍັງເນາະ. ແລ້ວກະໃນທ້ອງນີ້ຮູ້ສຶກວ່າມັນອືດແຮງ ແບບວ່າເຮົາກິນເຂົ້າບໍ່ອີ່ມປານໃດ ແຕ່ວ່າມັນອືດ ມັນບໍ່ຍອມລົງ ລັກສະນະອັນນັ້ນ ເຂົ້ານີ້ມັນຢູ່ບໍລິເວນນີ້ເນາະ ມັນບໍ່ຍອມລົງລຸ່ມ. ເວລານອນກໍຮູ້ສຶກວ່າຍາກ ມັນອຶດອັດ ບໍ່ຮູ້ວ່າພະຍາດອີ່ຫຍັງແທ້ໃນໂຕເຮົານີ້ ຢ້ານວ່າມີຫຼາຍພະຍາດທີ່ມັນແຊກແຊງເຂົ້າໄປໃນຮ່າງກາຍເຮົາ. ຮູ້ສຶກວ່ານັບມື້ນັບອ່ອນເພຍ ເປຍລອຍແຮງແລ້ວທຸກຄົນເອີຍ. ບໍ່ເຂົ້າໄປສັກຢາຢູ່ຄລີນິກນັ້ນກໍດີແລ້ວທຸກຄົນເອີຍ. ຕັ້ງແຕ່ເຮົາເຂົ້າໄປໃສ່ຢາຫັ້ນນີ້ ແຮງຮູ້ສຶກວ່າຊຸດໂຊມເລີຍ. ຊ່ວງຍັງບໍ່ທັນໄປສັກກໍໄຄແດ່ໜ້ອຍໜຶ່ງ ແຕ່ເລື່ອງເຈັບແອວນີ້ມັນເຈັບແຕ່ດົນແລ້ວ ໂຕເຈັບແອວອັນນີ້ ເຈັບໄດ້ 2 ເດືອນ 3 ເດືອນທີ່ແລ້ວແຫຼະ ກໍແຕ່ມັນເຈັບແອວນີ້ ເຮົາຈຶ່ງເຂົ້າໄປກວດຢູ່ຄລີນິກ ຄລີນິກຢູ່ປາກເຊຫັ້ນ ແລ້ວກໍໄປອັນນັ້ນປົວເລີຍ ຄິດວ່າມັນດີ ທີ່ແທ້ມັນກະບໍ່ດີຄືເກົ່າ. ເສຍດາຍແຕ່ເງິນໄປ 12 ລ້ານ 13 ລ້ານ. ໂອ້ຍ ຈັກຊິຢູ່ໄດ້ຈັກປີແນວນີ້ນີ້ ອາຍຸ 30 ປາຍປີ ຮ່າງກາຍນີ້ອ່ອນແອແຮງແລ້ວທຸກຄົນເອີຍ. ແລະພິເສດນີ້ຢາກຂອບໃຈອັນພີ່ຄົນນີ້ ຫຼືວ່າອ້າຍເອື້ອຍຄົນນີ້ເນາະ ທີ່ສົ່ງເງິນທາງຊຸບເປີແຕັງເນາະ ອາມີຊື່ເພິ່ນ ເພິ່ນເຄີຍສົ່ງມາຕັ້ງແຕ່ປີກາຍປີກ່ອນເນາະ ເພິ່ນສົ່ງມາທາງຊຸບເປີແຕັງ ເພິ່ນສົ່ງມາຄັ້ງນີ້ກໍ 19 ອັນໂດລາເນາະ. ຈັ່ງໃດກໍຕ້ອງຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆເນາະ ທີ່ເພິ່ນມີນ້ຳຈິດນ້ຳໃຈຊ່ວຍເຫຼືອເລັກໆນ້ອຍໆທາງຊຸບເປີແຕັງເນາະ. ແຕ່ຖາມວ່າເຮົາໄດ້ຮັບເບິດອັນ 19 ໂດລາຫຼືບໍ່ເນາະ ຕອບເລີຍວ່າເຮົາກະໄດ້ຮັບຢູ່ເນາະ ແຕ່ວ່າມັນກະມີການຫັກແດ່ ທາງຢູທູບເພິ່ນຈະຫັກເອົາ 30 ເປີເຊັນເນາະ ໃນຈຳນວນເງິນ 19 ໂດລາຫັ້ນ ຢູທູບເພິ່ນຈະຫັກເອົາ 30 ເປີເຊັນ ແລ້ວກະໃຫ້ເຮົາອີກ 70 ເປີເຊັນ ຕາມປົກກະຕິແນວນັ້ນເນາະ ເພາະວ່າເຮົາເຄີຍສຶກສາເບິ່ງມາແລ້ວເນາະ. ແລ້ວເຮົາກໍບໍ່ມີຫຍັງຊິຕອບແທນເພິ່ນໄດ້ເນາະ ມີແຕ່ເພິ່ນນີ້ແຫຼະສົ່ງໃຫ້ກຳລັງໃຈມາໃຫ້ເຮົາຕະຫຼອດເນາະ ຊ່ວຍເງິນທາງຊຸບເປີແຕັງເນາະ. ແລະສຸດທ້າຍນີ້ນີ້ ຢາກໃຫ້ພອນໃຫ້ ອ້າຍ ຫຼືວ່າເອື້ອຍເພິ່ນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ ແລະທີ່ສຳຄັນນີ້ຂໍໃຫ້ຢູ່ເທິງອັນນັ້ນ ບົນໂລກໃບນີ້ໃຫ້ດົນໆເນາະ. ຈັ່ງໃດກໍຂໍຂອບໃຈຫຼາຍໆອີກຄັ້ງເນາະ. ພໍ່ກໍມາແຕ່ປາດຍອດຕາວພໍດີເນາະ ຍັງບໍ່ທັນກິນເຂົ້າເຊົ້າຄືກັນ. ພໍ່ລຸກໄປປາດຍອດຕາວບ່ອນທີ່ເຮົາໄປເຈາະຢູ່ໃກ້ບ້ານເກົ່າ ບ້ານທີ່ເຮົາຖິ້ມໄປ 20 ປາຍກວ່າປີທີ່ແລ້ວ. ພໍ່ມາເຈາະ ມາປາດຍອດຂອງມັນ ເພາະວ່າໃກ້ຊິຮອດອັນນັ້ນງານເນາະ ກໍຄືງານດອງລະຫວ່າງນ້ອງສາວກັບນ້ອງເຂີຍຫັ້ນແຫຼະເນາະ. ອາດຈະໄວໆນີ້ນີ້ແຫຼະ ບໍ່ດົນ ຖ້າວ່ານ້ຳຕາວອອກ ເຮົາກະເຮັດໄວຫັ້ນແຫຼະ ເພາະວ່ານ້ອງເຂີຍກະມີໂອກາດອັນນັ້ນ ຖືກເຂົ້າເປັນທະຫານເນາະ ເປັນທະຫານ. ຖ້າວ່າໃຜໄດ້ເບິ່ງໃນຄລິບກ່ອນໆ ກະອາດຈະຮູ້ ເພາະວ່າຊ່ວງຂ້ອຍຊິກັບບ້ານຫັ້ນ ຖືກອັນນັ້ນ ທາງກອງບັນຊາການທະຫານແຂວງເພິ່ນບໍ່ໃຫ້ທະຫານທີ່ປະກອບປະຫວັດໄປແລ້ວໃນເດືອນກ່ອນໆ ໄປເອົາອີກປະຫວັດມາປະກອບໃໝ່ເນາະ ເປັນອັນທະຫານທີ່ເຂົ້າໃໝ່ເນາະ ແນວນັ້ນເນາະ. ຖ້າວ່າໄດ້ເຂົ້າແລ້ວນີ້ ເຂົາຈະຈັດໄປຮຽນຕໍ່ອີກເນາະ ເປັນທະຫານພັນທະທຳອິດ. ທະຫານພັນທະນີ້ປະມານປີ 6 ເດືອນບໍ ຖ້າວ່າຂ້ອຍຈຳບໍ່ຜິດ ປີ 6 ເດືອນ ຫຼືວ່າ 3 ປີບໍ ປີ 6 ເດືອນ. ຫຼັງຈາກນັ້ນກໍສາມາດເຂົ້າເປັນທະຫານອາຊີບໄດ້. ຖ້າວ່າເຂົ້າເປັນອາຊີບກໍພໍໄດ້ມີເງິນເດືອນຢູ່ ເຖິງວ່າອາດຈະບໍ່ຫຼາຍກໍຕາມເນາະ. ຄືນ້ອງຊາຍນີ້ແຫຼະ ບ່າວເຍດ ເພິ່ນກໍເປັນທະຫານຄືກັນເນາະ ແຕ່ກ່ອນກໍເປັນພັນທະ ເມື່ອຈົບພັນທະແລ້ວກໍສະໝັກຕໍ່ເປັນອາຊີບເລີຍ. ແຕ່ຖາມວ່າເຮົາສະໝັກອັນອາຊີບຫັ້ນ ເຮົາຕ້ອງເສຍເງິນຫຼືບໍ່ເນາະ? ບາງຄົນກໍເສຍຄືກັນໃດ ແລ້ວກໍບາງຄົນກໍບໍ່ໄດ້ເສຍ. ຖ້າວ່າເຮົາປະຕິບັດກົດລະບຽບດີ ເຂົາອາດຈະອະນຸມັດເລີຍ ເປັນອາຊີບແນ່ນອນເລີຍ. ຖ້າວ່າເຮົາປະຕິບັດກົດລະບຽບບໍ່ໄດ້ ກະບາງທີຈົບພັນທະເຂົາກະໄລ່ໃຫ້ເຮົາອອກເນາະ ຈະເປັນຈັ່ງຊັ້ນ. ຖ້າວ່າເພິ່ນໄດ້ເຂົ້າໄດ້ໄປຮຽນຕໍ່ ກໍຖືວ່າໂຊກດີຂອງເພິ່ນເນາະ ພໍໄດ້ມີເງິນເດືອນເລັກໆນ້ອຍໆນີ້ແຫຼະ. ແຕ່ 2-3 ປີຕໍ່ມານີ້ ເງິນເດືອນນີ້ນ້ອຍສຸດ ທະຫານພັນທະ ທຳອິດທີ່ທະຫານພັນທະເຂົ້ານີ້ ເດືອນໜຶ່ງ 800,000 ກີບເນາະ. 800,000 ກີບກໍບໍ່ພໍໃຊ້ອີ່ຫຍັງດອກ. ຖ້າວ່າຢູ່ດົນໆໄປກໍໄດ້ ຂໍເພີ່ມເປັນລ້ານແລ້ວ ຫຼືວ່າຕາມຊັ້ນຕາມຕຳແໜ່ງອີກ ເຂົາຈະເພີ່ມຂຶ້ນອີກ. ຖ້າວ່າເຮົາຢູ່ດົນ ເຮັດໄດ້ເຮັດດີ ປະຕິບັດກົດລະບຽບໄດ້ດີ ຊັ້ນກໍຈະເພີ່ມຂຶ້ນ ແລ້ວກໍເງິນເດືອນກໍເພີ່ມຂຶ້ນເນາະ ເປັນຈັ່ງຊັ້ນ. ໂອ້ ໜ້າຕາກໍລະເລື່ອງແລ້ວທຸກຄົນເອີຍ. ຮູ້ສຶກວ່າເມື່ອຍແຮງແລ້ວ. ອັນນີ້ເຮົານັ່ງປະມານ 20 ປາຍນາທີ ກໍຮູ້ສຶກວ່າປວດແຮງແຫຼະ ໂຕແອວນີ້ແຫຼະບໍ່ໄຫວ. ບໍ່ຮູ້ວ່າເປັນຫຍັງແທ້ ເປັນໂລກອີ່ຫຍັງກໍບໍ່ຮູ້ເນາະ. ເພິ່ນກວດເຮົາເຈາະເລືອດຢູ່ຫັ້ນ ເພິ່ນກໍບໍ່ໄດ້ວ່າຫຍັງອີກ ເພິ່ນວ່າບໍ່ມີຫຍັງເນາະ ແນວນັ້ນ. ເຮົາກວດໂຕເຈັບແອວອັນນີ້ນີ້ ເຮົາກວດໂຕໝາກໄຂ່ຫຼັງ ເຮົາຄິດວ່າເປັນໝາກໄຂ່ຫຼັງ ແຕ່ວ່າຜົນກວດອອກມາກະ ເພິ່ນວ່າປົກກະຕິດີເນາະ ກວດທັງເລືອດ ແລ້ວກະເອັກໂກພ້ອມ. ແຕ່ວ່າໄຕເຮົາບໍ່ໄດ້ກວດເນາະ ທີ່ອັນນັ້ນ PPFC ຄອມເມັນມາວ່າເປັນໂລກໄຕບໍ່ຈັກ ເຈັບຫຼັງ ເພາະວ່າເຮົາເຄີຍເຂົ້າປ່າ ແລ້ວກະກິນນ້ຳແບບບໍ່ສະອາດຫັ້ນນະ. ເຮົາກໍຢາກສົງໄສຢູ່ແນວນັ້ນ ແຕ່ວ່າເຮົາກັບບ້ານແລ້ວ ບໍ່ໄດ້ໄປກວດຕໍ່. ຄັນເປັນໂລກໄຕນີ້ ຈັກຊິຮັກສາແນວໃດອີກບາດນີ້. ຮ່າງກາຍແບບອ່ອນເພຍນີ້ ເຮົາກິນຢາເຂົ້າໄປນີ້ກໍແພ້ຢາອີກ. ຄືມາຢູ່ບ້ານນີ້ໄດ້ສອງຄືນແລ້ວ ເຮົານອນກໍຮູ້ສຶກວ່າຍັງວິນໆຢູ່ ໄປມາແບບຕົນໂຕຍັງບໍ່ທັນແຂງແຮງ. ລັກສະນະໂຕເຮົາມັນແບບມັນສັ່ນນະ ໂຕເຮົາ ເຮົາຈັບໄປຫຍັງມັນບໍ່ຄ່ອຍແຂງແຮງ ບໍ່ຄືແຕ່ກ່ອນ. ເມື່ອເຮົາໄດ້ຊົງຢາ ໄດ້ໃສ່ຢານີ້ ຮູ້ສຶກວ່າອ່ອນເພຍກວ່າແຕ່ກ່ອນ. ຊ່ວງຍັງບໍ່ທັນຊົງຢາຫັ້ນ ເຖິງວ່າເຮົາຈ່ອຍກໍຕາມ ແຕ່ວ່າມັນກະພໍຮູ້ສຶກວ່າແຂງແຮງໜ້ອຍໜຶ່ງເນາະ. ແຕ່ວ່າຕອນນີ້ນີ້ແບບລັກສະນະມືຫຍັງມັນສັ່ນ ເຮົາຈັບເຮົາບາຍນີ້ນັ້ນ ແບບມັນບໍ່ຄ່ອຍແຂງແຮງ ແລ້ວກະຫົວມັນຮູ້ສຶກວ່າແບບວິນໆ ວິນໆ ມີແຕ່ຢາກນອນພັກຜ່ອນແນວນັ້ນ. ລັກສະນະຄືເຮົານອນກະບໍ່ເຕັມທີ່ ບໍ່ອີ່ມຫັ້ນນະ ແນວນັ້ນ ອາການຂອງເຮົາ. ງົງຄືກັນເດ້ ເຂົາກວດກະກວດຈັກແນວໃດ ຫຼືວ່າຍ້ອນຕາມເຮົາບອກນີ້ແຫຼະ ເຮົາກໍບອກແຕ່ກວດໝາກໄຂ່ຫຼັງ ເລື່ອງໄຕຫຍັງ ເລື່ອງແນວອື່ນເຮົາກໍບໍ່ໄດ້ກວດລະອຽດດອກ. ໄປກວດຢູ່ຄລີນິກນີ້ເຂົາເອົາແພງເງິນ ແຕ່ວ່າຢູ່ໂຮງໝໍຫຼວງ ໂຮງໝໍໃຫຍ່ນີ້ກະຄົນຫຼາຍຂະໜາດເນາະ ແບບເຮົາໄປແບບມັນພ້າວພັງ ເຮົາກະບໍ່ຢາກໄປເຂົ້າແດ່ ຢູ່ຫັ້ນມັນໃຊ້ເວລາດົນ. ຄັນເຂົ້າໂຮງໝໍຫຼວງນີ້ຕ້ອງໄດ້ເອົາໃບອັນນີ້ໃບອັນນັ້ນໄປຍື່ນບ່ອນນີ້ບ່ອນນັ້ນ ມັນຮູ້ສຶກວ່າດົນເນາະ ກໍເລີຍຕັດສິນໃຈເຂົ້າໄປຄລີນິກເລີຍເນາະ ເພາະວ່າເຮົາພ້າວແດ່ຢາກໄປອັນນັ້ນ ສົ່ງນ້ອງຊາຍໄປສູ່ເມຍ. ແຕ່ຄວາມຈິງນີ້ໄປຄລີນິກນີ້ໃຊ້ງົບຫຼາຍສຸດເລີຍ. ຄລີນິກນີ້ເຂົາຢາກໄດ້ເງິນນີ້ ບໍ່ແມ່ນອື່ນດອກທຸກຄົນເອີຍ. ຖ້າວ່າອາການເຮົາແບບເຂົາເບິ່ງມັນມີອາການເຈັບເລັກນ້ອຍ ເຂົາກະວາງຢາແບບແຮງໆ ໃສ່ຢາແຮງ. ຄືດຽວນີ້ແຫຼະ ເຮົາຮູ້ສຶກວ່າອ່ອນເພຍເລີຍ ຍ້ອນຢາມັນແຮງເກີນໄປ ເຮົາກໍບໍ່ຮູ້. ແລ້ວຢາທີ່ເຂົາເຈົ້າສົ່ງຫັ້ນກໍມີແຕ່ຢາລັກສະນະຄືນ້ຳເກືອນີ້ແຫຼະ ບໍ່ມີຢາໂຕເຂົາປະສົມແບບມີສີສັນແນວອື່ນ ມີແຕ່ນ້ຳແບບນ້ຳສີຂາວຫັ້ນແຫຼະໃນຖົງຫັ້ນ. ໃນມື້ໜຶ່ງເຂົາສົ່ງສາມຖົງ ແລ້ວເວລາການສົ່ງນີ້ປະມານຊົ່ວໂມງປາຍເບິດ ກໍສາມາດອອກໄປທາງອື່ນໄດ້. ມີແຕ່ແນວນັ້ນ ເຂົາໃຫ້ແຕ່ລະມື້ແຕ່ລະມື້ ເຂົາກຳນົດຫ້າມື້ ແຕ່ວ່າຂ້ອຍສົ່ງສີ່ມື້ ເພາະວ່າເງິນກໍບໍ່ພໍແດ່ເນາະ. ຖ້າວ່າເຮົາສົ່ງຮອດຫ້າມື້ນີ້ ໂອ້ ໄດ້ຜົນ. ຖ້າວ່າເຮົາສົ່ງຮອດຫ້າມື້ຕາມທີ່ເຂົາກຳນົດນີ້ ອາດຈະໃຊ້ແພງກວ່ານີ້ອີກ. ອັນນີ້ເຮົາສົ່ງແຕ່ສີ່ມື້ເທົ່ານັ້ນ ຢຸດຊະ ເພາະວ່າເຮົາສັງເກດເບິ່ງ ອັນນັ້ນ ຕີນເຮົາກໍບວມ ເມື່ອເຮົາສົ່ງຢາຫັ້ນ ບີບແນວນີ້ລຸບເລີຍ. ແຮງເຮົາກັບມາແຕ່ເຊກອງຂີ່ລົດ ເຮົາບໍ່ໄດ້ຍ່າງນີ້ ໂອ້ ຕັ້ງມັນເບັງເລີຍເນາະ. ນີ້ປີແຂ້ງ ແຂ້ງຂາເຮົານີ້ເບັງໝົດສອງເລີຍເນາະ. ຍອມຄືກັນແຫຼະກັບຢາໂຕນີ້. ຕັ້ງແຕ່ຂ້ອຍເກີດມານີ້ ຂ້ອຍບໍ່ຄ່ອຍສົ່ງຢາປານໃດເນາະ. ຖືວ່າໄປຄັ້ງນີ້ແຫຼະ ເຮົາໄປສົ່ງຢາຢູ່ປາກເຊຫັ້ນ ເປັນຄັ້ງທີ່ຫຼາຍທີ່ສຸດ ແລ້ວກະເສຍເງິນກໍຫຼາຍທີ່ສຸດເນາະ. ແຕ່ກ່ອນນີ້ຂ້ອຍມີແຕ່ສັກຢາວັກຊີນເທົ່ານັ້ນ ກັນໂຄວິດ. ຢາອື່ນໆນີ້ບໍ່ຄ່ອຍໄດ້ສັກໄດ້ອີ່ຫຍັງດອກ ກໍຢູ່ໄປແນວນັ້ນ. ແຕ່ພັດໄປເຂົ້າຄລີນິກ ເຂົ້າໂຮງໝໍນີ້ແຮງໂຊມກວ່າເກົ່າອີກ. ໂອ້ຍ ອັນນີ້ນີ້ຈັກຊິດຳເນີນຊີວິດຈັ່ງໃດຕໍ່ອີກບາດນີ້. ອັນນີ້ເຈັບແນວນີ້ນີ້ ຄັນບໍ່ດີອີກປະມານ 7-8 ວັນຕໍ່ມານີ້ ບາງທີຊິຫາສະໝຸນໄພອີກມາກິນ ຫາສະໝຸນໄພມາຕົ້ມມາກິນ. ໄປໂຮງໝໍກໍບໍ່ໄຫວແລ້ວ ຫາກິນສະໝຸນໄພດີຫຼືບໍ່ດີກໍຈັກຊິເວົ້າຊິວ່າຫັ້ນແຫຼະ. ເອົາ ທຸກຄົນ ສຳລັບຄລິບນີ້ເຮົາກໍຊິຈົບລົງພຽງເທົ່ານີ້ແຫຼະ. ການມາບອກ ມາອະທິບາຍອາການໃນຕົນໂຕຂອງເຮົາ ຫຼັງຈາກທີ່ເຮົາໄດ້ສົ່ງຢາໄປແລ້ວ. ຖ້າວ່າໃຜຮູ້ຈັກກໍສາມາດຄອມເມັນບອກແນະນຳ ເພື່ອຂ້ອຍຈະໄດ້ໄປຮັກສາເນາະ ອາການທີ່ເຈັບແອວນີ້ແຫຼະ ບໍ່ເຊົາ ທຸກຄົນເອີຍ. ແລ້ວສຸດທ້າຍນີ້ນີ້ ຢາກອວຍໄຊໃຫ້ພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງເນາະ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ, ໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ເທິງບົນໂລກໃບນີ້ດົນໆເດີທຸກຄົນ. ຈັ່ງໃດກໍຂໍຂອບໃຈຫຼາຍໆເດີ ທີ່ເຂົ້າສະຫຼະເວລາມາເບິ່ງມາຊົມຄລິບຂອງເຮົາ. ບາຍບາຍ ມາພໍ້ກັນໃນຄລິບຕໍ່ໄປອີກ ວ່າເຮົາຊິເຮັດຄລິບແບບໃດ. ສະບາຍດີ.